ພີ່ນ້ອງເອີຍ ມາເປີດພາບທີ່ບ້ານແບງ ເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ ກໍຄືບ້ານນ້ອງລອຍ. ອັນນີ້ແມ່ນເຮືອນຂອງແມ່ເຖົ້າ ທາງບ່າວເຈັບບ່າວຝົນເຄີຍຖ່າຍ ພີ່ນ້ອງ ຜູ້ຢູ່ຜູ້ດຽວ ພີ່ນ້ອງເອີຍເນາະ. ຕອນນີ້ທາງທີມງານເຮົາກໍມາຮອດຈອດເຖິງແລ້ວ ພີ່ນ້ອງເອີຍ ມາສົ່ງເຄື່ອງສົ່ງຂອງ. ເອົາ ໄປຫາທາງນ້ອງລອຍເພິ່ນ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບສູ່ອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ສະບາຍດີເດີວົງເດີ. ໂດຍ ສະບາຍດີ. ໂດຍ ມາກັບອ້າຍວົງ ມື້ນີ້ ພີ່ນ້ອງເອີຍ ຫາລົດເພິ່ນມາ ທາງເອື້ອຍລິບກໍໂທນຳໆ ຫຼືວ່າເມຍຂອງອ້າຍວົງນັ້ນແຫຼະ ໂທນຳໆ ກໍຄືວ່າມີວຽກຢູ່ເຮືອນວ່າຊັ້ນຊະ. ວຽກຫຍັງອ້າຍວົງ? ໂຕນີ້ໜ້າຊິເປັນວຽກອີ່ຫຍັງລະເຂົາເອີ້ນ ຕີແຄມ ຕີແຄມບໍ່? ຕີແຄມ ປະມານນັ້ນ ຕີດອກແຄມ ຕີດອກແຄມ ຕີດອກແຄມ. ເພາະວ່າອ້າຍວົງນີ້ເພິ່ນເຮັດຫຼາຍຢ່າງເລີຍ ພີ່ນ້ອງເອີຍ ສູ້ຊົນເພື່ອຈຸນເຈືອຊີວິດຄອບຄົວ. ກໍຫຼາຍຄົນກໍຊິບໍ່ເຂົ້າໃຈວ່າບ່າວວົງໄດ້ເງິນຫຼາຍ ບໍ່ຫຼາຍດອກ ພີ່ນ້ອງເອີຍ ກໍພໍໄດ້ຈຸນເຈືອ ແຕ່ວ່າ ເຮົາຜູ້ເຫັນນີ້ຮູ້ວ່າໄດ້ຫຼືບໍ່ໄດ້. ມັນກໍຄັນບໍ່ເຮັດແຮງບໍ່ໄດ້ ວ່າຈັ່ງໃດ ເຮັດພໍໄດ້ ກໍຕ້ອງໄດ້ເຮັດຫຼາຍຢ່າງເນາະ ພໍໄດ້ກິນໄປເລັກໆນ້ອຍໆໄປ ພີ່ນ້ອງເອີຍ. ໂດຍໆໆ ແຕ່ ວ່າກໍມີເວລາກໍມາເຮັດບຸນເນາະ ໂດຍ ເຮັດສາຍບຸນນຳກັນຫັ້ນແຫຼະ. ແຕ່ວ່າວຽກເຮືອນກໍເຮັດ ແຕ່ວຽກໂຕນີ້ກໍເຮັດ ກໍຫຼາຍວຽກເນາະ ໂດຍໆໆ ວຽກທາງການກໍໄດ້ແບ່ງເວລາໄປເຮັດເທົ່ານັ້ນແຫຼະ ພີ່ນ້ອງເອີຍ. ເຮົາກໍຊິມາບໍ່ເຕັມຊົ່ວໂມງປານໃດແຫຼະ ພໍ່ຕູນເອີຍ. ໂດຍໆໆ ກໍຊິຂໍໂທດຂໍອະໄພນຳພີ່ນຳນ້ອງທີ່ວ່າບ່າວບໍ່ໄດ້ມາແບບເຕັມຄືເພິ່ນຫັ້ນນະ ຄັນຊິເປັນເສົາອາທິດກໍຊິໂອເຄຢູ່ເນາະ. ເອົ້າ ມີແຕ່ຊັ້ນແຫຼະ ເອົ້າ ໂອເຄ ໄປ ມີແຕ່ວ່າໄປພຸ້ນເລີຍ ພີ່ນ້ອງເອີຍ. ກໍປະມານນີ້ ພີ່ນ້ອງ ດຽວບ່າວຕູນຊິຖ່າຍໃຫ້ເບິ່ງຄ່າວໆກ່ອນ. ມີເຫຼັກ ມີທໍ່ ມີຊອງປ່ອງລົມ ສັງກະສີ ໄມ້ ແລ້ວກະຫົວວິດ ແລ້ວກະບານປະຕູ ແລ້ວກະວົງກົບປະຕູ ໄປ ພີ່ນ້ອງ. ແຕ່ແມ່ນ້ອງລອຍໜ້າຈະຢູ່ເຮືອນນັ້ນແຫຼະ ບໍ່ໄດ້ໄປໃສດອກ ພີ່ນ້ອງເອີຍ. ແລ້ວກໍຊິໄດ້ໄປເບິ່ງວ່າທາງທີມງານນ້ອງໆ ໜຸ່ມໆ ເພິ່ນເຮັດມື້ວານນີ້ຮອດໃສລະ ທາງບ່າວມິກ ບ່າວຊາຍ ເພາະວ່າໄດ້ມອບໝາຍທາງສອງໜຸ່ມ ສອງໜຸ່ມເພິ່ນເຮັດ. ມາເລີຍ ມາເລີຍ ມາເລີຍ. ຈອດໃສ່ນີ້ເລີຍກໍໄດ້ອ້າຍ ຈອດພຸ້ນເລີຍ ເຂົ້າເລີຍ ມັນຈຶ່ງບໍ່ຖອຍຍາກ. ໄປເລີຍ ໄປເລີຍ. ເພິ່ນເອົາລົງກໍລົງໃສ່ນີ້ ພີ່ນ້ອງເອີຍ ລົງໃສ່ນີ້ເລີຍ. ໂທ້ ເອົາ ສອງໜຸ່ມເພິ່ນມາຕິດຕັ້ງໄວ້ເປັນທີ່ຮຽບຮ້ອຍແລ້ວຫັ້ນ. ປາໂທ້ ເອົາ ໄປຫາທາງແມ່ນ້ອງລອຍກ່ອນ ໃຫ້ແມ່ນ້ອງເພິ່ນມາອອກມາເບິ່ງນຳກັນ. ໄປ. ສຳບາຍດີ ມີຄົນຢູ່ບໍ່ນໍ? ສຳບາຍດີ ມີຄົນຢູ່ບໍ່ນໍ? ສຳບາຍດີ ເອົາເຄື່ອງມາສົ່ງ. ກິນເຂົ້າບໍ່? ໂອ້ ສະບາຍດີເດີ. ໃສ່ໆ ກິນແລ້ວເຂົ້າ ປ້ອນເບິ່ງຊິເບິ່ງນີ້. ສະບາຍດີ ຈື່ບໍ່? ຈື່ບ່າວບໍ່? ໃຜ? ໂອ້ ຈື່ຄັກຈື່ແນ່ເນາະ. ນີ້ໆ ໄປທີ່ນ້ອງເພິ່ນກິນເຂົ້າ. ເຂົ້າໝົດລະ. ເຂົ້າໝົດ. ໂດຍ. ບໍ່ມີເລີຍເຂົ້າໃນນີ້. ເອົາເລີຍ. ເຂົ້າໜ້ອຍດຽວ. ອັນນີ້ຄືເຂົ້າສຸກໝົດ. ໂດຍ. ເຂົ້າໜຽວເດ້? ເຂົ້າໜຽວຍັງໜ້ອຍໜຶ່ງ. ໂອເຄ ມື້ນີ້ຂໍອະນຸຍາດເວົ້າທາງນີ້ເລີຍເດີ ບໍ່ໄດ້ຂຶ້ນທາງນັ້ນ. ເອົາອຸປະກອນຫ້ອງນ້ຳມາສົ່ງ ແຕ່ວ່າຢາກໃຫ້ເອື້ອຍ ຄັນບໍ່ຄາກໍອອກໄປເບິ່ງນຳກັນເລີຍ. ໂດຍ ໂດຍ ໄປ ຖ້າຢູ່ນີ້ເດີ. ເອົາ ຢ່າດື້ເດີ ຢ່າດື້ເດີ ຢ່າດື້ເດີ. ເອົາເຮັດຫ້ອງນ້ຳໃຫ້ນ້ອງໃຫ້ເຈົ້າ. ຢາກໄດ້ບໍ່ຫ້ອງນ້ຳ? ບໍ່ຢາກໄດ້. ໄດ້. ຄັນບໍ່ແລ້ວຊິສົ່ງຄືນເບິດເດ້ນີ້ ຊິເອົາຄືນເບິດ. ນະບ່າວເອົາເມືອເດ້ ຊິເອົາເມືອຄືນເດີ. ວ່າຢາກໄດ້. ໄປ ຖ່າຍຫຼາຍບໍ່ໄດ້ ເພາະວ່າກົດ ເພາະວ່າ AI ມັນຈະຈັບຜິດຕະຫຼອດ ພີ່ນ້ອງເອີຍ. ຖ່າຍເດັກນ້ອຍ ໃຫ້ເດັກນ້ອຍພິການ ແບບເດັກນ້ອຍຢູ່ທໍລະມານແບບນັ້ນ AI ມັນຊິຈັບຜິດເຮົາ. ຂະໜາດໃຫ້ເດັກນ້ອຍຍໍຂອງໜັກໆແດ່ຈັກໜ້ອຍໜຶ່ງນີ້ຍັງບໍ່ໄດ້ ແລະຕິດເລື່ອງ ລົງຄລິບບໍ່ໄດ້. ໄປ ເອົາພໍລົງ ໂດຍ. ມີແຕ່ວ່າຊິໃຫ້ແມ່ນ້ອງລອຍມາຈັບກ້ອງພີ່ນ້ອງເອີຍ ເພື່ອໄວ້ນີ້ເລີຍກໍໄດ້ບົງ. ໄວ້ນີ້ເນາະ. ຢູ່ຫັ້ນກໍໄດ້. ຢູ່ຫັ້ນແຫຼະ. ໂອເຄ. ເອົາ ແມ່ນ້ອງລອຍ ຈັບກ້ອງໃຫ້ເຮົາແດ່ຊະ. ຈັບເປັນແຕ່ວ່າ ຈັບແບບນັ້ນແຫຼະ ຊິເອົາໄມ້ລົງ ຢືນຢູ່ຫັ້ນແຫຼະ. 48 ໄມ້ 48. ງ່າຍບໍ່? ເຈົ້າບໍ່ ຫຼືເຈົ້າມັນຈະໄປງ່າຍ. ອຶບ ຊອງລົມ ມື້ນັ້ນບໍ່ໄດ້ຊື້ຊອງລົມ ມື້ເອົາບລັອກມາ. ລະວັງເດີ ລະວັງມັນແຕກເດີ ຕົວນັ້ນເດີ. ໄດ້ບໍ່? ຍັງບໍ່ໄດ້ໂດ ຢູ່ນີ້ກໍໄດ້ ຂອງແທ້ເດ້ນີ້ ຂອງແທ້ເດ້ ໜາເດ້ ໜາ ເອີ ໜາດີ ກໍຫາ ສົມກັບເທົ່າໃດລະ 95,000 90 ປາຍ. ໄປ ໄປ ໄປປຸງຕ່າງຫາກ ໄປສ້າງຕ່າງຫາກ ອັນນີ້ເລີຍ. ເອີ. ເຮີ້ຍ ອອກບໍ່ໄດ້. ໂອ້ຍ ໝໍນີ້ຈັກໜັກ. ໂອ້ຍ ມີຕົວນີ້ ເທົ່າໃດ ແມັດເທົ່າໃດຕົວນີ້ ແມັດ 8 ບໍ່ ແມັດ 8. ໂອເຄ ໄປ ອຸປະກອນມາແລ້ວພີ່ນ້ອງເອີຍ. ໂອເຄ ບາດນີ້ ຮຽບຮ້ອຍ ບາດນີ້ ຮະໂທ້ ອ້າຍຟ້າວຊິເມືອບໍ່ ຫຼືວ່າຈັ່ງໃດ? ເອີ ກໍມີແຕ່ຟັງກ່ອນວ່າເປັນຈັ່ງໃດ ບາດເຈັບ ບາດເຈັບກັບບ່າວຝົນເດ້ ໃຫ້ຄຳຕອບຈັ່ງໃດ? ກະນ້ອງໄດ້ບອກກັນທັງສອງຄົນນະ ນຳມາ. ເພິ່ນຮັບປາກບໍ່ ເພິ່ນຊິໄດ້ມາບໍ່? ກະໜ້າຈະມາຢູ່. ວ່າແລ້ວ ອ້າຍຊິໂທໃສ່ຕື່ມອີກ ຖາມ ໂດຍ ຖາມບ່າວຝົນຕື່ມ ເອົາໄດ້ ໂດຍ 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 ເນາະ. ໂອເຄ ລ້າງມືກ່ອນ ໂອເຄ ໂດຍ ໂດຍ ເອົາ ລ້າງມືຢູ່ຫັ້ນ ນີ້ບໍ່? ໂດຍ ເຂົ້າທາງພີ້ບໍ່? ແມ່ນ ແມ່ນ ແມ່ນ. ໂອ້ຍ ໂອເຄ. ນີ້ເນາະ. ນີ້ແຫຼະຫ້ອງນ້ຳ. ໂອເຄແລ້ວ ໂອເຄ ກໍໄດ້ມາມື້ນີ້ກໍໄດ້ມາກໍ່ເລີຍແລ້ວນີ້. ຜ່ານມາ ເພາະອັນບໍ່ ຕົວນີ້ມີແຕ່ຊັ້ນຂຶ້ນເລີຍມັນ. ແມ່ນ ມີແຕ່ກໍ່ເລີຍ ກໍ່ນີ້ກໍ ຢູ່ນີ້ກໍທາງໜ້າ 2 ແມັດ. ນີ້ 2 ແມັດບໍ່? ທາງຫຼັງກໍສ່ຳແມັດແປດ. 2 ແມັດຄູນ 2 ແມັດບໍ່? ແມ່ນ. 2 ແມັດຄູນ 2 ແມັດ ພໍດີ ສັງກະສີ 2 ແມັດ 4 2 ແມັດ 4 ຢູ່ທາງໜ້າ 20 ທາງຫຼັງ 20 ໄດ້ຢູ່. ໄດ້ຢູ່ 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 ຫ້າແຜ່ນ ຫ້າຊິບພໍ. ລ້າງແລ້ວມື ລ້າງແລ້ວ. ເບິ່ງ ຈັບກ່ອນແປັບໜຶ່ງ ຊິລ້າງມືກ່ອນ. ຮ້ອງເພງບໍ່ຫັ້ນ? ໂດຍ. ນ້ອງລອຍຮ້ອງເພງ. ນ້ອງລອຍບໍ່? ໂດຍ. ໂອ້ ອາລົມດີແທ້ເນາະ. ອາລົມດີເນາະ ນ້ອງລອຍເນາະ ຮ້ອງເພງເນາະ. ຊິໄດ້ ຫ້ອງນ້ຳໃໝ່ເນາະ ຊິໄດ້ຫ້ອງນ້ຳແລ້ວເດ້ ກໍອາລົມດີເປັນທຳມະດາ. ດີໃຈ. ເພິ່ນຊິຮູ້ຢູ່ບໍ່ວ່າໄດ້ຫ້ອງນ້ຳ? ຮູ້ ແລ້ວກໍດີໃຈແລ້ວໄດ້. ກິນແລ້ວເຂົ້າ? ກິນ. ໄດ້ຫຍັງກິນ? ລວກຜັກ. ໄປຢືນເວົ້າຢູ່ພຸ້ນກໍໄດ້. ໄປ ໄປ. ປະມານນີ້ພີ່ນ້ອງເອີຍ ທາງທີມງານເພິ່ນມາເຮັດມື້ວານນີ້. ທາງພໍ່ເພິ່ນບໍ່ໄດ້ມາບໍ່ ມານີ້ເບິ່ງ ມາຢືນນີ້. ທາງພໍ່ລອຍບໍ່ໄດ້ມາບໍ່ ພໍ່ຂອງນ້ອງລອຍ? ບໍ່ ລາວບໍ່ມີລົດເດ້ ລົດລາວຍັງຢູ່ນີ້ ລາວກໍຂີ່ລົດຫົວໜ້າໄປ. ຕອນແລງລາວກໍມາ. ຕອນແລງນີ້ບໍ່? ໂດຍ. ຄັນເພິ່ນເຮັດເປັນກໍໃຫ້ເພິ່ນເຮັດກໍໄດ້ເດີ. ໂດຍ. ເພາະວ່າອີ່ຕົນດອກ ອີ່ຕົນນ້ອງເພິ່ນຢາກໃສ່ໄວຫັ້ນນະ ຄັນ ຄືເຫັນແລ້ວທີມງານເຮົານັ້ນ ບໍ່ໄດ້ວ່າງມືດມື້ຫັ້ນນະ. ໂດຍ. ແບບຄັນເຮົາມາແຕ່ທາງນີ້ເລີຍມື້ດຽວນີ້ ກໍໂອເຄຢູ່ ແຕ່ວ່າເຮົາກໍໄປຫຼາຍໝ່ອງ ຫຼາຍທີ່ຫຼາຍໝ່ອງຫັ້ນນະ ກໍເລີຍວ່າມັນຍັງຊ້າແດ່ຈັກໜ້ອຍ. ໂດຍ. ຄືທີ່ບ່າວຕູນເຄີຍເວົ້າຫັ້ນແຫຼະ. ໂດຍ. ມັນຢາກຈະຊັກຊ້າ ແຕ່ກໍບໍ່ໄດ້ວ່າບໍ່ເຮັດ ເຮັດ. ນີ້ພີ່ນ້ອງເອີຍ ທີ່ຊື້ມື້ນີ້ເດີ. ລອງໄປຫາໝ່ອນນັ່ງເວົ້າກ່ອນບໍ່? ເບິ່ງ ມາ. ແລ້ວກໍ ຫຼືວ່າຂຶ້ນໄປເວົ້າຢູ່ເທິງບໍ່ນາ? ຜັກຂວາງ. ໄປ ຂຶ້ນໄປເວົ້າຢູ່ເທິງກໍໄດ້ ກັບນ້ອງລອຍເພິ່ນ ພີ່ນ້ອງເອີຍ. ລາວດີໃຈບໍ່ຫັ້ນ ຫຼືວ່າແນວໃດຫັ້ນ? ດີໃຈ. ຢູ່ຊື່ໆເດີ ຢູ່ດີໆເດີ ຄັນຂີ້ດື້ແລ້ວຊິເອົາເຄື່ອງເມືອເບິດເດີ ຍິນບໍ່? ຢ່າຂີ້ດື້ເດີ. ເຈົ້າ ເອົາ ກິນແລ້ວ. ໂດຍ ຂອບໃຈຫຼາຍໆ. ບໍ່ໄດ້ເອົາຫຍັງມາຝາກມາຕ້ອນໃດ. ໂດຍ. ພໍດີຄິດພໍ້ ຄິດພໍ້ທາງເຂົ້າ ໂອ້ຍ ວ່າຊິຊື້ໄຂ່ ຮ້ານຫວຽດບໍ່ມີຂາຍ ກໍເລີຍວ່າ ບອກກັບໄອ້ວົງວ່າ ມາເລີຍ ມາເລີຍ ຢ່າລະ ດຽວມື້ໜ້າມື້ເນີກໍໄດ້ ຊື້ມາຝາກມາຕ້ອນ. ເອົາ ພີ່ນ້ອງເອີຍ ກ່ອນຊິນັ້ນກໍຊິເບິ່ງ ກໍຄືໄດ້ຊື້ມື້ນີ້ນີ້ແມ່ນ ໄດ້ຊື້ຕື່ມມື້ນີ້ເດີ ໄດ້ຊື້ເຂົ້າມາເດີ ຈະມີສັງກະສີ ສັງກະສີນີ້ຫົກແຜ່ນ ຫົກບໍ່? ຫ້າແຜ່ນ ວົງກົບປະຕູ ບານປະຕູ ບານພັບ ລັອກ ລັອກແງກໆໆໆຫັ້ນນະ ຕົວລັອກຫັ້ນນະ. ແລ້ວກໍຫົວວິດບໍ່ມີສີດຳ ຊອກແລ້ວບໍ່ເຫັນ. ມີຢູ່ສີດຳ ແຕ່ວ່າລາຄາແພງ ໂຕນັ່ງອັນໂຕບີບ ໂຕນັ້ນນັ້ນ ແພງໄດ໋ ລ້ານປາຍ ສີດຳ. ແຕ່ກໍເລີຍໄດ້ເອົາໂຕນັ່ງຍົງຍໍຫັ້ນ ເປັນສີທະເລວ່າແບບນີ້. ໂດຍ. ສີທະເລ. ແລ້ວກໍໄດ້ຊື້ແປ້ນ ເປັນປານລົມ ແລ້ວກໍໄດ້ຊື້ເຊັນ ໄມ້ຄ້າວ ໄມ້ຄືນີ້ແຫຼະ ໄດ້ຊື້ມາ. ເຊິ່ງເງິນທີ່ໄດ້ຊື້ນີ້ ນີ້ແມ່ນຊິໄດ້ມາແຈ້ງເລີຍພີ່ນ້ອງເນາະ. ບ່າວຕູນໄດ້ເງິນເພີ່ມພີ່ນ້ອງ ໄດ້ເງິນເພີ່ມສຳລັບສ້າງຫ້ອງນ້ຳຫັ້ນ ຫ້ອງນ້ຳນ້ອງລອຍຫັ້ນ ບ່າວຕູນໄດ້ເພີ່ມ ກໍຄືສອງເຈົ້າ ເຈົ້າໜຶ່ງເພິ່ນຢູ່ທາງຝັ່ງໄທ ເພິ່ນໂອນມາ 2,000 ບາດເດີ. ໂດຍ. ແລ້ວກໍອີກເຈົ້າໜຶ່ງ ເພິ່ນເປັນຄົນລາວນີ້ແຫຼະ ແຕ່ວ່າຢູ່ຕ່າງປະເທດ ເປັນພໍ່ຮັກຂອງບ່າວຕູນເອງ ເພິ່ນຢູ່ຕ່າງປະເທດ ຢູ່ USA ຢູ່ສະຫະລັດອາເມລິກາພຸ້ນລະ ເພິ່ນໄດ້ໂອນມາ 200 ດອນ. ຮູ້ບໍ່ເງິນລາວເທົ່າໃດ? ບໍ່. 200 ດອນ ກໍຄື 4 ລ້ານ. ແລ້ວກະບວກກັບ 2,000 ບາດ 5 ລ້ານປາຍ. ໂດຍ. ລວມເປັນ 5 ລ້ານປາຍ ແລ້ວກະກັບເງິນທີ່ຍັງເຫຼືອນຳບ່າວຕູນໃນມື້ນັ້ນ. ຖ້າພໍ່ແມ່ພີ່ນ້ອງໄດ້ເຈີຄລິບຂອງຄລິບກ່ອນໆ ເຈີບໍ່ ບ່າວຕູນວ່າເຫຼືອເທົ່າໃດ ເງິນມື້ນັ້ນ? ປາຍ. ລ້ານປາຍ ປະມານ ບ່າວຕູນກໍບໍ່ຈື່ຄືກັນແຫຼະ ຈັກລ້ານເທົ່າໃດ ປະມານລ້ານຫ້າຫວາ? 1,505,000. ເອີ 1,505,000 ແມ່ນແຫຼະ ທີ່ເຫຼືອໃນມື້ນັ້ນ ແຕ່ບໍ່ໄດ້ບວກກັບຂອງນ້ອງບອງເດ້ ຂອງນ້ອງບອງນີ້ມັນຍັງຢູ່ນຳນ້ອງບອງເອງ ອັນນີ້ມັນເຮັດສະເພາະຂອງນຳບ່າວຕູນ ແລ້ວກໍຊິແຈ້ງເງິນອັນນີ້ເດີ. ໂດຍ. ເຮົາຈະເຮັດຈົນສຳເລັດກ່ອນ ຈົນສຳເລັດຫ້ອງນ້ຳ ຈົນຮອດຕໍ່ນ້ຳຕໍ່ຫຍັງເຂົ້າມາ ແລ້ວກໍມາເບິ່ງວ່າເງິນທີ່ເຫຼືອ ຖ້າມີເຫຼືອເດີ. ໂດຍ. ແລ້ວມາເບິ່ງວ່າເງິນທີ່ເຫຼືອ ເຫຼືອເທົ່າໃດ ແລ້ວຈະໃຫ້ ຖ້າບໍ່ເຫຼືອກໍຄືບໍ່ໄດ້ໃຫ້. ໂດຍ. ແນວນັ້ນເດີ. ໂດຍ. ເບິ່ງ ຊິເບິ່ງ ຊິສະຫຼຸບເງິນກ່ອນວ່າ ເອົ້າ ຢູ່ໃນລົດ. ໂອເຄ ດຽວຢຸດກ່ອນກໍໄດ້ບໍ່ ເປີດເລີຍ. ໂອເຄ ພີ່ນ້ອງເອີຍ ເອົາໃຫ້ເບິ່ງ ຂອບໃຈ ເອົາໃສ່ເບິ່ງ. ຊິບວກເບິ່ງເງິນກ່ອນ ແລ້ວກະຊິເບິ່ງວ່າໄດ້ຊື້ຫຍັງແດ່ ແລ້ວກະຊິເບິ່ງວ່າຍັງເຫຼືອເທົ່າໃດ ພີ່ນ້ອງເອີຍ. ເບິ່ງ ແລ້ວທີ່ຍັງເຫຼືອນຳບ່າວຕູນມື້ນັ້ນກໍຄື 1,005,000 ແມ່ນບໍ່? ເອີຍ 1,505,000 ແມ່ນບໍ່? ເອື້ອຍບໍ່ຈື່ຄືກັນ. 1 ລ້ານ 15005 ເຮີ້ຍ 15 ລ້ານພຸ້ນ. ເອີ ຫາຢູ່ນີ້ ສ່ຳນີ້ ບວກກັບເງິນ 200 ພີ່ນ້ອງເອີຍ ເປັນ 4 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ບວກອີກ 2,000 2,000 ກະ 1 ລ້ານ 2 ແສນ 1 ລ້ານ 2 ແສນ ໂອເຄ ລວມທັງໝົດກັບເງິນເກົ່າ ແລ້ວກະເງິນໃໝ່ ເງິນເກົ່າກັບເງິນໃໝ່ ແຕ່ບ່າວຕູນໄດ້ມາ ແມ່ນ 6,705,000 6,705,000 ແລ້ວກະມາລົບເບິ່ງວ່າມື້ນີ້ໃຊ້ຈ່າຍຫຍັງແດ່ ໄດ້ໃຊ້ຈ່າຍຫຍັງແດ່ມື້ນີ້ເດີ. ອັນນີ້ແມ່ນຊື້ອຸປະກອນຫ້ອງນ້ຳ ມີ ເອີຍ ມີວົງກົບ ແລ້ວກະບານປະຕູ ແລ້ວກະຊອງລົມ. ໂດຍ. 12 ລ້ານ ເອີຍ 1 ລ້ານ 2 ແສນ ລົບ 1200 ເອີຍ ລົບແປັບ ແລ້ວກະ ແລ້ວກະອັນນີ້ແມ່ນ ຊື້ປະເພດສັງກະສີ ຮົ້ວວິດ ເຫຼັກຕະປູ ມີເຫຼັກຕະປູແລ້ວ ເຫຼັກຕະປູກຸບໄດ້ຊື້ມາ ແລ້ວກະມີເຫຼັກໜຶ່ງເສັ້ນ ເຫຼັກຈັບໄມ້ຄ້າວໄມ້ຄືນັ້ນແຫຼະ. ໂດຍ. ແລ້ວກະມີຫຍັງແດ່ ແນວຈັບ ແນວດຶງຫັ້ນນະ ດຶງປະຕູ ແລ້ວກະບານພັບ ລັອກ ປະມານນັ້ນແຫຼະ ຢູ່ໃນນີ້ ອາດຈະມີຫຍັງທີ່ຍັງບໍ່ທັນໄດ້ຊື້ກະມີ ລວມເປັນ 1,215,000 ແຕ່ວ່າເພິ່ນຫຼຸດໃຫ້ 15,000 ຍັງເຫຼືອ 200,000 ຍັງເຫຼືອ 1,200,000. ລົບ 1200 ເອົ້າ ລົບອັນນີ້ເປັນແນວນີ້ 12 ລະ 15505 ລົບ 1251 1200 120 ຖືກບໍ່ວະ? ເອີຍ ບໍ່ຖືກ 15 ໂອ້ຍ ສັບສົນຕົວເອງເດ້ ມາເບິ່ງ ເວລາແບບນີ້ມັນຈຶ່ງງ່າຍ ບວກສີ່ ບວກສອງ ໂອເຄ ລົບກັນນະ 1200 ຄັບ ສ່ຳນີ້ ແລ້ວກະອັນນີ້ຄືກັນ ອັນນີ້ມັນເພິ່ນຫຼຸດໃຫ້ 15,000 ລົບ 1200 ແປັບ ຍັງ 4,300,000 ພໍດີບ່າວຕູນໄດ້ປະກົບຊວນນ້ຳມັນບ່າວວົງເດີ ເພາະວ່າ ໂດຍ ຫາລົດເພິ່ນມາ ໂດຍ ເພາະວ່າຫາລົດເພິ່ນມາສົ່ງ ກໍເລີຍໄດ້ປະກອບສ່ວນທາງບ່າວວົງເພິ່ນ 200,000 ກີບ. ໂດຍ. ນີ້ ເງິນທີ່ຍັງເຫຼືອຂອງນ້ອງເພິ່ນ ພີ່ນ້ອງເອີຍ ສ່ວນເງິນກິນເຂົ້າກິນນ້ຳນີ້ແມ່ນບ່າວຕູນຈົກເງິນບ່າວຕູນເອງ ບໍ່ກ່ຽວຂ້ອງກັບເງິນຂອງນ້ອງລອຍ ແຕ່ວ່າເງິນທີ່ຕື່ມນ້ຳມັນນ້ຳມູກນີ້ແມ່ນບ່າວຕູນເອົາເງິນຂອງນ້ອງລອຍມາໃສ່ 200,000 ກີບ ຖ້າບໍ່ມີລົດອ້າຍເພິ່ນ ເຄື່ອງກໍອາດຈະຍາກແດ່ມາຮອດນີ້. ໂດຍ. ເພາະວ່າເຮົາບໍ່ມີລົດໃຫຍ່ເດ້ ເພາະຝົນກໍບໍ່ວ່າງ ຊິໃຫ້ເຂົາເຈົ້າຂອງຮ້ານມາສົ່ງກໍເຄື່ອງໜ້ອຍດຽວ ເພິ່ນກໍໄລ່ຄ່າສົ່ງຄືເກົ່າ ຖ້າເຄື່ອງຫຼາຍໄຄແນ່. ສະແດງວ່ານະປັດຈຸບັນນີ້ ເງິນທີ່ຍັງເຫຼືອ ເງິນທີ່ຍັງນຳບ່າວຕູນເດີ ເງິນ ໂດຍ ນ້ອງລອຍເດີ ໂດຍ 4,100,000 ບໍ່ໄລ່ກັບເງິນກັບນ້ອງບ້ອງເດີ. ໂດຍ. ຂອງນ້ອງບ້ອງນີ້ເພິ່ນຈະຍັງຢູ່ນຳເພິ່ນ ອັນນີ້ມັນສະເພາະຂອງບ່າວຕູນ ແລ້ວເງິນທີ່ບ່າວຕູນໄດ້ມານີ້ ແມ່ນເງິນຂອງມີພໍ່ຮັກຢູ່ຝັ່ງໄທ ເພິ່ນໂອນມາ 2,000 ບາດ ເພິ່ນເຄີຍໂອນມາຫັ້ນລະ ກັບຫ້ອງນ້ຳນ້ອງລອຍນີ້ ເພິ່ນແມ່ນສອງເທື່ອແລ້ວ ເພິ່ນກັບເທື່ອນີ້ ແລ້ວກະພໍ່ຮັກຢູ່ສະຫະລັດ ກໍຄືຄົນລາວ ອັນນີ້ເພິ່ນໂອນມາ 200. ໂດຍ. ມີແຕ່ຢາກໃຫ້ເອື້ອຍຂອບອົກຂອບໃຈທັງສອງພໍ່ແລ້ວເດີ. ໂດຍ. ເພິ່ນບໍ່ໃຫ້ເອີ່ຍນາມ ມີແຕ່ຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລ້ວກໍພໍ່ ແລ້ວ ທາງຝັ່ງໄທ ແລະ ທາງລາວບໍ? ແມ່ນ ຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລ້ວກໍພໍ່ ແບບນັ້ນກໍໄດ້ ມັນຈຶ່ງເວົ້າບໍ່ຍາກຫັ້ນນະ. ໂດຍ. ມັນຈຶ່ງເວົ້າບໍ່ຍາກ ຫຼືຄັນເວົ້າໄດ້ກໍຂອບອົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແລ້ວກໍຢູ່ສະຫະລັດອາເມລິກາ ກໍໄດ້ຄືກັນ. ໂດຍ. ແລ້ວເອີ້ນຕົວເອງວ່າລູກເດີ. ໂດຍ. ບໍ່ໃຫ້ເອີ້ນວ່າເອື້ອຍ ຍິນບໍ່? ໂດຍ. ແບບນັ້ນ ໂອເຄ ເອົາ. ກ່ອນອື່ນໝົດ ລູກກໍຂໍຂອບອົກຂອບໃຈທີ່ໂອນເງິນມາໃຫ້ ຂອບອົກຂອບໃຈພໍ່ໃຫຍ່ໃຈບຸນທາງຝັ່ງໄທ ແລະ ສະຫະລັດອາເມລິກາ ທີ່ໂອນມາໃຫ້ລູກ ແລະ ກັບນ້ອງລອຍ ທີ່ໂອນມາໃຫ້ເງິນ ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ຢູ່ເຢັນເປັນສຸກເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳ ຂໍໃຫ້ລວຍ ເຮັງໆ ປັງໆ ເດີ. ສາທຸ ສາທຸ. ເນາະ ສັ່ນແດ່ ສັ່ນບໍ່? ສັ່ນ ດີໃຈ ດີໃຈບໍ່? ໂດຍ. ແລ້ວຢູ່ດອກຫ້ອງນ້ຳ ແລ້ວຢູ່ ເພາະວ່າເງິນກະຍັງມີອີກ ຍັງມີຢູ່ນີ້ ນຳກະເປົານຳປະຕູນີ້ແຫຼະເງິນ. ໂດຍ. ເງິນຂອງເອື້ອຍ. ຄິດຢູ່ບໍ່ວ່າຊິໄດ້ຫ້ອງນ້ຳ? ທຳອິດກະບໍ່ຫວັງ. ບໍ່ຫວັງບໍ່? ໂດຍ. ພໍດີບ່າວຕູນເລື່ອນມາເຫັນມື້ຄືນນີ້ ຄອມເມັນເພິ່ນຫັ້ນແຫຼະ ມາເມັນຊ່ອງຕິກຕັອກຂອງບ່າວຕູນວ່າ ມາເບິ່ງໃຫ້ແດ່ ລູກສາວພິການຕັ້ງແຕ່ນ້ອຍ ຊ່ວຍເຫຼືອຕົວເອງບໍ່ໄດ້ ແລ້ວກໍສົ່ງຮູບອັນນີ້ມາໃຫ້ ເຫັນຢູ່ມື້ຄືນນີ້ ກໍເລີຍເຂົ້າໄປຕອບ ເຂົ້າໄປຕອບຫຍອກເອື້ອຍເພິ່ນວ່າປະມານວ່າ ແນວໃດບໍ່ຈື່ລະ ລົງໄປລະເດີ ປະມານນັ້ນນະ ໃນຊ່ອງຕິກຕັອກ. ແຕ່ກະບໍ່ແມ່ນແຕ່ຄອມເມັນດຽວທີ່ເຫັນເພິ່ນເມັນ ຫຼາຍເມັນຢູ່ ເມັນທາງບ່າວຕູນແດ່ ເມັນທາງທີມງານແດ່ ກໍເລີຍໄດ້ມາ ຕັດສິນໃຈມາຫາ. ດີໃຈນຳເດີ. ໂດຍ. ຈັກໜ້ອຍກໍແລ້ວດອກຫ້ອງນ້ຳ ແຕ່ວ່າອາດຈະຊ້າແດ່ຈັກໜ້ອຍ. ໂດຍ. ແຕ່ວ່າຄືນ້ອງເວົ້າຫັ້ນແຫຼະ ຄັນພໍ່ນ້ອງລອຍເພິ່ນມາ ກະສືບຕໍ່ເລີຍ ຕາມໃດທີ່ທີມງານໄດ້ເຮັດໄວ້ ສືບຕໍ່ເລີຍ. ຖ້າໂຕໃດເລີ່ມເຮັດ ເອີ້ນວ່າເລີ່ມເຮັດນະເນາະ. ໂດຍ. ຢ່າຟ້າວເຮັດກໍໄດ້ ບາງເທື່ອວ່າຜິດແຜນຕາມທີມງານຊິເຮັດຫັ້ນນະ. ສົມມຸດ ໂດຍ ທີມງານເຮົາຊິເຮັດແບບນີ້ ແລ້ວເພິ່ນໄປເຮັດກ່ອນແບບນັ້ນຫັ້ນນະ ມັນຊິຜິດແຜນ. ໂດຍ. ຄັນປະເພດແນວກໍ່ບໍ່ ກໍ່ແນວໂບກແນວກໍ່ ແລ້ວເພິ່ນເຮັດຕໍ່ໄດ້ຫັ້ນນະ ຕໍ່ເລີຍ ເພື່ອໃຫ້ມັນແລ້ວໄວ ພີ່ນ້ອງເອີຍ. ຮະ ໂອເຄ ລຽບຮ້ອຍ ມີແຕ່ຈັ່ງຊັ້ນລະເດີ. ໂດຍ. ອ້າຍວົງຊິກັບເມືອກ່ອນບໍ່? ໂອເຄ. ຄັນອ້າຍວົງຊິກັບເມືອ ນ້ອງກໍຊິຖ້າທີມງານຢູ່ນີ້ ບາງເທື່ອເພິ່ນຊິມາ. ດຽວຊິລອງໂທຫາກ່ອນ. ລອງໂທໃສ່ເບິ່ງ ລອງໂທໃສ່ເບິ່ງ. ໂທຫາບ່າວເຈັບກ່ອນ. ເພາະວ່າເພິ່ນບໍ່ມາ ອ້າຍກໍຊິບໍ່ທັນໄດ້ເມືອແຫຼະ. ຄັນເພິ່ນບໍ່ມາກໍຊິໄດ້ເມືອນຳກັນ. ແມ່ນໆ ຕ້ອງໄດ້ເມືອນຳກັນ. ຮາໂຫຼ ສະບາຍດີ. ໂດຍ. ວ່າຈັ່ງໃດ? ໜອງບົງ ຮອດໜອງບົງແລ້ວ. ຖ່າຍຄລິບຢູ່ເດີ. ໂອ້ ລົງໄປໜອງບົງບໍ່? ລົງແລ້ວ ລົງຊິຮອດບ້ານໜອງບົງແລ້ວ. ຕອນຂ້ອຍໂທຫາເມື່ອກີ້ນີ້ ຂ້ອຍຊິຊວນຈະໄປ ແຕ່ວ່າຮູ້ວ່າເຈົ້າຖ່າຍຄລິບຫັ້ນນະ ກໍເລີຍ ເອົາ ລົງໄປກ່ອນ. ເອີ ພໍດີແລ້ວນີ້ ຄັນ ຊິແວ່ໄປເອົາ ຂຶ້ນມາເອົາແມ້ ຊິແລ້ວແລ້ວ ແລ້ວແລ້ວນີ້ ລົງໄປນຳກັນ ເພາະວ່າອ້າຍວົງເພິ່ນຊິເມືອ. ເອົາໄປແລ້ວ ມີແຕ່ເຈົ້າຖ່າຍຢູ່ຫັ້ນກ່ອນກໍໄດ້. ໂອເຄ ໂອເຄ ເທົ່ານັ້ນແຫຼະ. ໂອເຄ ທາງເມື່ອກີ້ນີ້ ເພາະວ່າບ່າວຕູນໄດ້ແຊັດບອກບ່າວເຈັບວ່າ ບ່າວຕູນຖ້າຢູ່ນີ້ເດີ ແລ້ວກະເພິ່ນໂທມາ ຈັກໜ້ອຍ ເພິ່ນໂທມາແລ້ວບໍ່ໄດ້ຮັບສາຍ ເພາະວ່າຕອນຖ່າຍຄລິບຢູ່ ເພິ່ນຊິຊວນໄປນຳກັນ ໄປບ້ານບົງ ໄປຫານ້ອງແຕັດ ນ້ອງແຕັດເພິ່ນຢູ່ເລົ້າເຂົ້າຫັ້ນນະ ກັບບ່າວຝົນ ເພິ່ນໄປນຳກັນ ດຽວຈັກໜ້ອຍເພິ່ນມາແລ້ວເພິ່ນຊິແວ່ມາເອົາ ແຕ່ບ່າວຕູນກໍຊິສະລໍຖ້າຢູ່ນີ້. ໂອເຄເນາະ ພີ່ນ້ອງເອີຍ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບໄປເທົ່ານີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ຫຼືວ່າພໍ່ຮັກແມ່ຮັກຢູ່ຝັ່ງໄທ ຫຼືວ່າຢູ່ສະຫະລັດອາເມລິກາ ທີ່ໄວ້ເນື້ອເຊື່ອໃຈບ່າວຕູນ ແລ້ວກໍໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ເພື່ອໄດ້ມາຊ່ວຍເຫຼືອທາງນ້ອງລອຍ ໄດ້ເຮັດຫ້ອງນ້ຳໃຫ້ນ້ອງລອຍໃຫ້ສຳເລັດເສັດສິ້ນ. ຈັ່ງໃດກໍຂໍໃຫ້ທາງພໍ່ຮັກແມ່ຮັກ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີ ພໍ່ເດີແມ່ເດີ. ສາທຸ. ເອົາ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ. ໄປແລ້ວພີ່ນ້ອງ ເຈີກັນໃນຄລິບຕໍ່ໄປ.